ສະບາຍດີ FC ມື້ນີ້ເວລາວ່າງໆເນາະ ມາພໍ້ກັບບ່າວສົມພານ ໂຄກອີໂດນ ໂພນສະຫວັນເນາະ. ຫຼັງຈາກຮ້ອງເພງໄປຫຼາຍຊຸດຫຼາຍອັລບັມລົງໃນເພຈບ່າວໄຊເນາະ ອາດຊິປ່ຽນແນວປ່ຽນສະໄຕເນາະ. ແບບນີ້ມື້ນີ້ແມ່ນບໍ່ໄດ້ຈັບກີຕາເລີຍ FC ເດີ ເພິ່ນຊິມາເລົ່ານິທານເນາະ ເລົ່ານິທານ ເລົ່ານິທານຫຍັງ? ດິງກາຊານາ. ດິງກາຊານາ ເອົາເລີຍ ເລົ່າ. ແຕ່ກີ້ແຕ່ກ່ອນແຫຼະເນາະ ພີ່ນ້ອງເນາະ ແຕ່ກີ້ແຕ່ກ່ອນກໍມີຊາວນາແຫຼະ ຊາວນາສອງຄົນ ຊາວນາລາວກໍເຖົ້າແຫຼະ ເຖົ້າ 60 ປາຍປີ 70 ປາຍປີພຸ້ນຕິເນາະ ຊາວນາເນາະ. ລາວກໍປູກໝາກແຕງ ອາຊີບລາວກໍປູກໝາກແຕງ. ໝາກແຕງຊ້າງເຮົາເນາະ. ໝາກແຕງຊ້າງ ແຕງຫຍັງເຮົານີ້ແຫຼະ ແຕງນ້ອຍ ແຕງຈິງ ແຕງອັນນີ້ ລາວກໍປູກໝາກແຕງຫຼາຍເລີຍເວີຍ. ສອງຜົວເມຍ ແລ້ວລາວກໍທຸກແຫຼະ ລູກຫຼານລາວກໍໜີໄປເບິດແຫຼະ ລາວກໍຢູ່ສອງຄົນເນາະ. ລາວກໍປູກໝາກແຕງ ແຕ່ລະມື້ໝາກແຕງໃຫຍ່ແລ້ວ ບັດນີ້ໝາກແຕງເປັນໝາກ ແຕ່ລະມື້ມີແຕ່ລີງມາລັກກິນ ພີ່ນ້ອງເອີຍ. ລີງມາລັກກິນ ແຕ່ລະມື້ ລາວກໍຈອບບັດນີ້ ລາວວ່າມັນແມ່ນຫຍັງ ລາວວ່າມັນແມ່ນຫຍັງມາລັກກິນໝາກແຕງຂ້ອຍ ລາວວ່າ. ລາວກໍຈອບເບິ່ງມື້ໜຶ່ງ ລາວພັດພໍ້ລີງ ລີງເປັນລີງໂທນບັດນີ້ ເຫັນແລ້ວ ລາວວ່າ ກູເຫັນມັນແລ້ວບັດນີ້ ລີງໂທນ. ລາວກໍປຶກສາກັບເມຍລາວແຫຼະ ເພາະສອງຜົວເມຍລາວປຶກສາກັນ ລາວກໍເຮັດແຮ້ວແຫຼະ ແຮ້ວ ລາວກໍເຮັດແຮ້ວ ເຮັດແຮ້ວກໍໄປໃສ່ບ່ອນມັນນັ່ງກິນໝາກແຕງແຫຼະ ໃສ່ຈັ່ງໃດ ໃສ່ໄປເດືອນປາຍກໍຍັງບໍ່ຕິດ ລີງຕົວນັ້ນກໍຍັງບໍ່ຖືກ. ມີມື້ໜຶ່ງລາວກໍເຮັດແຮ້ວໄປອີກ ຮອດທະລີງຕິດກັບລາວບັດນີ້ ຕິດກັບລາວບັດນີ້ ລາວວ່າ ເສັດແລ້ວ ລາວວ່າ ບັກລີງໂທນເສັດກູແລ້ວ ລາວວ່າບັດນີ້ ຈັບມັນ ລາວວ່າ. ສອງຜົວເມຍລາວກໍຈັບໄວ້ ທະລີງຂອງຕະກີ້ມັນກໍລີງປາກເປັນເນາະ ຕະກີ້ເນາະ. ລີງປາກເປັນ. ລີງປາກເປັນນະຕະກີ້ ແຕ່ຄາວດຶກດຳບັນ. ເວົ້າຄືເຮົານີ້ເນາະ. ເວົ້າຄືເຮົາ ລີງປາກເປັນຕະກີ້. ໂອ້ ຂອງເພິ່ນເລົ່າມາຈັ່ງຊັ້ນເນາະ ລີງປາກເປັນຕະກີ້. ທະລີງກໍວ່າ ປ່ອຍຂ້ອຍຊະ ທະລີງວ່າ. ບໍ່ປ່ອຍ ຊາວນາວ່າ ສອງຄົນວ່າ ສອງຜົວເມຍລາວວ່າ ບໍ່ປ່ອຍ ລາວວ່າ ເຈົ້າລັກກິນໝາກແຕງຂ້ອຍນີ້ເສຍຫາຍເບິດຫຼາຍແລ້ວ ລາວວ່າ ບໍ່ປ່ອຍ. ທະລີງວ່າ ປ່ອຍຂ້ອຍຊະ ບໍ່ປ່ອຍ ລາວວ່າ ເຮັດຈັ່ງໃດກໍບໍ່ປ່ອຍ ລາວວ່າ ຊິເອົາໄປມັດໄວ້ຢູ່ເຮືອນ ລາວວ່າ. ທະລີງກໍເວົ້າອີກສາມບາດວ່າ ປ່ອຍຂ້ອຍຊະ ຂ້ອຍຊິໃຫ້ກອງວິເສດ ທະລີງວ່າ. ທະລີງວ່າຊິໃຫ້ກອງວິເສດ ລາວວ່າ ແມ່ນຫຍັງກອງວິເສດເຈົ້າ ຊາວນາ ລາວວ່າ ຂ້ອຍກໍມີກອງວິເສດ ລາວວ່າ. ແມ່ນຫຍັງກອງວິເສດ ລາວວ່າ. ໂອ້ຍ ກອງວິເສດນີ້ແຫຼະ ທະລີງວ່າ. ລາວກໍເລີຍປ່ອຍ ເພິ່ນກໍໃຫ້ກອງວິເສດ ທະລີງ ທະລີງກໍໃຫ້ກອງວິເສດມາ. ທະລີງວ່າໃຫ້ຕີສາມເທື່ອເດີ ທະລີງວ່າ ຄັນເຈົ້າຕີສາມເທື່ອ ເຈົ້າອະທິຖານຫຍັງ ເຈົ້າໄດ້ເບິດ ລາວວ່າ ແຕ່ວ່າຢ່າໃຫ້ຕີສີ່ເທື່ອ ທະລີງວ່າ. ລາວກໍປ່ອຍເພິ່ນ ທະລີງກໍເອົາກອງວິເສດໃຫ້ບັດນີ້ ກໍໄມ້ຄ້ອນກອງເພິ່ນກໍເອົາໃຫ້ນະ ກອງວິເສດ ກໍໄມ້ຄ້ອນກອງເອົາໃຫ້. ລາວກໍປ່ອຍລີງມັນກໍເມືອບັດນີ້ ລາວກໍມາເຮືອນແດ່ ກະທ່ອມນ້ອຍໆເນາະ ລາວກໍມາຕີບັດນີ້ ລາວວ່າ ຈື່ຄຳລີງນີ້ເດີ ລາວວ່າ ຕີສາມເທື່ອ ລີງວ່າ ລາວວ່າ. ລາວກໍຕີເທື່ອທີໜຶ່ງ ລາວກໍອະທິຖານ ໃຫ້ມີລົດ ມີເຮືອນ ເຮືອນຫຼັງໃຫຍ່ ລາວວ່າ ໃຫ້ມີສວນດອກໄມ້ງາມໆ ໃຫ້ມີເຮືອນງາມໆ. ລາວກໍຕີບາດທີໜຶ່ງ ລາວກໍໄດ້ສົມໃຈຂອງກອງວິເສດລີງໃຫ້ເນາະ ລາວກໍໄດ້ເຮືອນ ໄດ້ລົດ ໄດ້ສວນດອກໄມ້ງາມໆ ລາວກໍຢູ່ສອງຄົນນະບັດນີ້. ຕີທີສອງ ໃຫ້ໄດ້ເງິນໄດ້ຄຳນະວ່າ ໃຫ້ໄດ້ເງິນໄດ້ຄຳຫຼາຍໆນະວ່າ ເງິນເປັນກະສອບເປັນລັງເປັນລັງຢູ່ໃນເຮືອນນະ. ລາວກໍຕີທີສອງ ໄດ້ເງິນໄດ້ຄຳເປັນກະສອບ ໂອ້ຍ ເງິນຄຳເຕັມຢູ່ພີ່ນ້ອງເອີຍ. ລາວກໍວ່າຂໍອີກເທື່ອທີສາມ ບັດນີ້ຕີຂຶ້ນໄປອີກເທື່ອທີສາມ ໃຫ້ໜ້າຕາໜຸ່ມຄືເດັກນ້ອຍ ລາວວ່າ 34 ຄັ້ງ ໂອ້ຍ ສ່ຳເສກໂລໂຊໂລດ 14 ຄັ້ງ ກ່ຽວສ່ຳພິເສກອີກແລ້ວ 14 ຄັ້ງ ໃຫ້ໜ້າຕາໜຸ່ມຄືເດັກນ້ອຍເດັກຫຍັງນະວ່າ ລາວກໍວ່າໄປຕິເນາະ ຂອງລາວຜູ້ເຖົ້າເນາະ. ລາວກໍຕີເທື່ອທີສາມ ໜຸ່ມອີ່ຫຼີຍັງວ່າ ໜຸ່ມຄືນ ຂອງລີງ ລີງວ່າຈັ່ງຊັ້ນ. ລາວກໍໜ້າຕາເປັນເດັກນ້ອຍໜຸ່ມຄືນ ແບບພິເສກໂລໂຊໂລດ 14 ຄັ້ງ ພີ່ນ້ອງເອີຍ. ລາວກໍໜຸ່ມຄືນ ຜູ້ນີ້ລາວມາຈື່ໄດ້ ລາວວ່າ ລີງວ່າຊິຕີສີ່ເທື່ອເດີ ລີງວ່າ. ລາວກໍວ່າ ເອົາໄວ້ ເອົາໄວ້ ເທື່ອທີສີ່ບໍ່ຕ້ອງຕີ ລາວວ່າ. ລາວກໍເກັບກອງໄວ້ ເກັບໄມ້ກອງໄວ້ ເອົາໄວ້ໃນເຮືອນ ໃສ່ກະແຈລັອກຄັກແນ່ແຫຼະ. ຫຼັງຈາກນັ້ນລາວກໍມາຈອບໄດ໋ ມາຈອບສວນໝາກແຕງໄດ້ໄດ໋ ລາວມາຈອບບັດນີ້. ແຕ່ວ່າໃນມື້ນັ້ນຫັ້ນ ຫຼັງຈາກລີງຕົວນັ້ນບໍ່ມາເລີຍບັດນີ້ ຈອບໄປຜ່ານໄປເວລາເປັນປີເປັນຫຍັງກໍບໍ່ມາບັດນີ້. ຜູ້ນີ້ຫັ້ນມັນເປັນແທ້ໆ ອັນລີງເປັນລີງເທວະດາພີ່ນ້ອງເອີຍ ເທວະດາເພິ່ນປອມລົງມາ ລາວເຫັນວ່າຊາວນາຜູ້ນັ້ນນະທຸກຫຼາຍ ລາວເຫັນວ່າຊາວນາຜູ້ນັ້ນທຸກຫຼາຍ ເທ ວະດາເພິ່ນຢູ່ເທິງສະຫວັນ ເພິ່ນກໍປອມລົງມາເປັນລີງ ມາລັກກິນໝາກແຕງ. ເທວະດາປອມລົງມາ ຫຼັງຈາກນັ້ນກໍຫາຈັ່ງໃດກໍບໍ່ເຫັນລີງຕົວນັ້ນ ຫ່າງຫາຍໄປເລີຍ. ຈັ່ງວ່າເປັນທີ່ມາຂອງການປູກໝາກແຕງ ເຫັນບໍ່? ເຂົາມີ ຊາວນາເຮົາປູກໝາກແຕງມາເລີຍ ແຕ່ລະມື້ພີ່ນ້ອງ ເຂົາກໍເລີຍປູກໝາກແຕງມາເລີຍ. ມັນເປັນເລື່ອງເລົ່າມາເລີຍ ຂອງເລື່ອງຕະກີ້ເນາະ ເລື່ອງລາວຂອງໝາກແຕງເນາະ ເປັນເລື່ອງລາວ. ກໍຫາ ເຂົາກໍປູກໝາກແຕງມາຊຸມື້ ແຕ່ວ່າກໍບໍ່ມີລີງມີຫຍັງ ລີງເທວະດາບໍ່ມາລັກກິນ. ເຂົາກໍປູກມາເລີຍ. ນິທານເລື່ອງນີ້ສອນໃຫ້ຮູ້ວ່າ ສອນໃຫ້ຮູ້ວ່າ ບາງທີຄົນທຳມະດາເນາະ ບາງທີຄົນທຳມະດາອາດຈະເກັ່ງກວ່າເຮົາກໍເປັນເນາະ ນິທານເລື່ອງນີ້ເນາະ. ຫາດຽວບາງຄົນຜູ້ໜຶ່ງຄົນທຳມະດາ ແຕ່ວ່າເຂົາມີຄວາມສາມາດເກັ່ງກວ່າເຮົາກໍເປັນ. ນິທານເລື່ອງນີ້ເນາະ ຖືວ່າເຮົາຊິເກັ່ງສ່ຳໃດ ແຕ່ວ່າຍັງມີຜູ້ເກັ່ງກວ່າເນາະ ພີ່ນ້ອງເນາະ ນິທານເລື່ອງນີ້ເນາະ. ສຸດທ້າຍແມ່ນເທວະດາປອມມາ. ຈົບຂ່າວ ແຕ່ວ່າສຸດທ້າຍ ສອນໃຫ້ຮູ້ວ່າ ໄປ ຈົບຂ່າວ ຝາກບ່າວໄຊເດີ ບັດນີ້ເດີ. ຈົບຂ່າວ ຈາກບ່າວໄຊ ເລົ່າຕໍ່ເດີ ບ່າວໄຊເດີ. ໂອ້ ມ່ວນເນາະ ນິທານເພິ່ນເນາະ ມ່ວນໆໆໆ ບໍ່ແນ່ນອນນະເນາະ ຄົນເຮົາເນາະ. ຄົນເຮົາມັນບໍ່ແນ່ນອນໃດ ບາງທີເຮົາເບິ່ງຄົນເສື້ອຂາດໆນີ້ ບາງທີຄວາມສາມາດເຂົາຊິຫຼາຍກວ່າເຮົາກໍມີ ພີ່ນ້ອງ. ມັນເປັນໄປບໍ່ໄດ້ ວ່າຊັ້ນຊະ. ບາງເທື່ອມື້ນີ້ທຸກ ມື້ໜ້າອາດຊິລວຍກໍມີເດ້ເນາະ. ມື້ນີ້ບໍ່ຖືກເລກຫົກໂຕ ມື້ໜ້າເຂົາຊິຖືກເລກຫົກໂຕ. ຫາວ່າເທວະດາປອມໃສ່ເນາະ. ເທວະດາປອມມາກໍເປັນໄດ ເນາະ ມາບອກເລກເນາະ. ມາບອກເລກ ຄືກັນ. ຈັ່ງຊັ້ນຢ່າຊິລືມເນາະ ກົດໄລກົດແຊເນາະ FC ເນາະ ບໍ່ວ່າຊິເປັນທາງແຟນເພຈ ຫຼືວ່າທາງຢູທູບເນາະ. ຜູ້ໃດທີ່ວ່າຢາກໄປຕິດຕາມຢູທູບບ່າວໄຊກໍໄປຕິດຕາມໄດ້ເດີ ບ່າວໄຊຂຽນໄປເນາະ ເຫັນແນ່ນອນເນາະ FC ເນາະ ເປັນພາສາໄທເນາະ. ຝາກບ່າວໄຊເລົ່ານິທານເດີ ວັນນີ້ເດີ. ດຽວບ່າວໄຊຊິເລົ່ານິທານສູ່ຟັງເນາະ ແຕ່ບໍ່ມ່ວນທ້ອງເພິ່ນດອກ ມ່ວນຫຼາຍ. ເອົາ ລອງບ່າວໄຊເດີ ເດີ. ໂອເຄ ໄລ່ໆໆ ຝາກແຊແດ່ເດີ FC ເດີ ກົດໄລແດ່ເນາະ.